ອ້ ອາຍະລະກລໍຊະລໍ ຍະກລໍຊະລໍ ຊ່ວຍໜຶ້ງເຂົ້າ ຜົວລະໜຶ້ງເຂົ້າ. ມີລູກໃພ້ນີ້ຍາກເນາະ. ໂອ້ ຍາກ ເອີ ລູກເອີຍ. ມີຢູ່ລູກໃພ້ຫັ້ນລະ ເມຍເອົດນຳຫັ້ນ ເມຍເອົດ ຖືກຍາກ ເອີ ເອົາຄຸກ. ນີ້ຄືບ້ານສົບລູ ຮະ ຜູ້ໃດ ມືຂ້ອຍກີ້ນີ້ເນຍຈອດຢູ່ພຸ້ນລະ ພຸ້ນລະ ບ່ອນທີ່ຂ້ອຍຈອດນະ ຈຸດຊົມວິວຂອງໂຄ້ງຕົວຢູ ພູບ້ານສົບລູນະ. ບ້ານສົບລູຈະຂັ້ນກາງດ້ວຍຫ້ວຍຕະຫຼວະນີ້ ມັນມີຄຸ້ມບ້ານນີ້ ບ້ານເນີ ແລ້ວກໍບ້ານເຕີນະ ຝາໂຮຍ ສອງຄຸ້ມ ແມ່ນບ້ານສົບລູເບິດ ແຕ່ວ່າຕັ້ງຢູ່ແຄມທາງນີ້ ມີສອງຫຼັງຄາເຮືອນນະ. ຢູ່ພຸ້ນກໍເປັນບ້ານໜຶ່ງທີ່ວ່າເຮືອນປະຫານສ່ວນຫຼາຍເປັນເຮືອນບູຮານ ເຮືອນມຸງໃບຕອງຄໍກໍມີຫຼາຍນະ. ສາຍລົມພັດເຢັນໂຈ້ຍໆຢູ່ນີ້. ຝາເຊເບິ່ງນັ້ນມີຫຼັງຄາເຮືອນ ຝາເຊເບິ່ງນັ້ນ ຕິດແປກັບສາຍເຊບັງເຂງເລີຍທຸກຄົນ. ປີນີ້ມ້າໄມ້ຄືຊິເປັນມ້າຫຼາຍ ມີແຕ່ຝົດ ມີແຕ່ດອກມັນ ມາອາບນ້ຳຍາມແລງມັນ. ໂອ້ ເປີຍເດີເຢິງເນາະ ເປີຍປະເຕະປະເດີຕະລຸ ເອີ. ໝາເຈົ້າເຫົ່າດີເນາະ ອາເຈົ້າເອົາເມືອຄົວຕະຫຼອດເລີຍຫັ້ນ FC ນີ້ ລ້ຽງໝູ ລ້ຽງເປັດ ລ້ຽງໄກ່ ຕີເຫຼັກພ້ອມ ຕີພ້າພ້ອມ. ບັດຊວນ ເອີ ບັດຊວນ ເອີ ໄວ້ ມາຫ້ອຍໄວ້ ເອີ ໄວ້ ມາຫ້ອຍໄວ້ ໂຄໂດຍບໍ່? ໜຶ້ງເຂົ້າ ໜຶ້ງເຂົ້າເນາະ ແບະນາຍເຈມມາຈໍ ເອີ ໂອ້ ເຮືອນເຈົ້ານີ້ຕໍ່ກັນເລີຍເນາະ. ຕາຈ້າປານໃດ? ໂອ້ຍ ເຮືອນແປ້ນເຮືອນເຮົານີ້ ບໍ່ ຕາຈ້າປານໃດ? ເອີ ຕາຈ້າປານໃດ? ເອີ ປະເຕະ ເອີ ນອນຢູ່ພີ້ເນາະ ເບະປານໃດ? ເອີ ໂອ້ ອາຍະລະກລໍກລໍຊະລໍ ເອີ ຍະກລໍຊະລໍ ເອີ ຊ່ວຍໜຶ້ງເຂົ້າ ຜົວລະໜຶ້ງເຂົ້າ ລ້ຽງຫຼານພ້ອມ ມາລຳເຈົ້າ ມາວ່າເຈົ້າກໍເຈົ້າກໍກ່ອນຕຸງ ອໍ ລູກພໍ່ຕຸງ ລູກພໍ່ຕຸງ ໄດ້ພະເລີອັນກິນມື້ນີ້ ໄດ້ອາຫານພະເລີກິນມື້ນີ້ ອາຫານຫຍັງ ບໍ່ມີອາຫານຫຍັງ ບໍ່ມີອາຫານເລີຍ ເອີຍ ຖາງໄຮ່ແລ້ວບໍ່? ບໍ່ ຖາງເຮົາເຮັດນາເຮົາ ເຮັດນາເນາະ ເຮົາເຖົ້າແລ້ວເຮັດ ດຳນາແຊກຮຽບຮ້ອຍ ເອີ ສະບັດເຈີ ສະບັດດຳຮຽບຮ້ອຍເລີຍ ຫອມໜຶ່ມເນາະ ດຳຮຽບຮ້ອຍແລ້ວເນາະ ດຳເລື່ອງ ໂອ້ ນາແຊກນະ ລາວເຮັດນາແຊກ ລາວບໍ່ໄດ້ເຮັດໄຮ່ ອັນນີ້ໂດຍໃຊ້ນີ້ ຮະ ໂດຍໃຊ້ບໍ່? ໃຊ້ແລ້ວເຂົ້ານາໄດ້ນັ້ນນະ ອໍ ເຂົ້ານາບໍ່ນີ້ ຄືເຂົ້າໄຮ່ເນາະ ບໍ່ແມ່ນ ປານີ້ສະເນາະ ຊັດລະກາວ ຮູ້ແລ້ວນັ້ນ ເຈົ້າ ບໍ່ແມ່ນເຂົ້າໂຕ ເຂົ້າໂກໂຕມັນນ້ອຍໆ ອໍ ມັນຊ່ຳນີ້ຍາວ ອັນນີ້ເມັດໃຫຍ່ເນາະ ແມ່ນໄປເຂົ້າຫວຽດນັ້ນ ເຂົ້າຫວຽດເນາະ ແນວພັນມາແຕ່ຫວຽດນາມ ຄືເຂົ້າ ຄືກັນກັບເຂົ້າໄຮ່ເລີຍ ຊັດໂດຍສະໄລທັງຫຶມ ຊັດໂດຍສະໄລແລ້ວກໍໄດ້ຫັ້ນ ເອີ ຄັກເອີຍ ໜຶ້ງເຂົ້ານີ້ ເອີຍ ເອົາລວດ ເອົາລວດໃນຕານເບິ່ມ ບໍ່ ຂອງລາວເດ້ນັ້ນ ຊື້ເດ້ ຊື້ບໍ່? ໂອ້ ຢ່າວ່າສານເອງ ບໍ່ ໄດ້ກິນຢູ່ບໍ່ປານີ້? ອໍ ປາຄັນຖືກໍພໍດີ ເຊີຢູ່ຫ້ວຍເຊນີ້ເນາະ ເອົາເຊບັງຮຽງເລີຍ ອໍ ຕິດຢູ່ແປະເຊ ພໍດີ ທີ່ທາງກິນປາແລ້ວເຈົ້າ ປາຄັກໄດ້ດອນນະ ຖ້າໄດ້ຊື້ນີ້ແພງບໍ່? ຮະ ໄດ້ບໍ່ 10 ລ້ານນະ ແສນໜຶ່ງ 200,000 ນີ້ແຫຼະ 10 ລ້ານໄດ້ ບໍ່ຮອດ ອ້າວ ໂອ້ ດັງໄຟເລີຍ ໜຶ້ງເຂົ້າແລ້ວ ໜຶ້ງເຂົ້າເນາະ ໂອ້ຍ ໂດຍເອີຍ ເມຍຕຳເຂົ້າ ໂອ້ຍ ກິນອາຫານຍັງບໍ່ມີອາຫານກິນນັ້ນ ຍາກ ແວ່ເນາະ ທຸກເດ້ ເຕະບັດໂຈນນຳ ໂອ້ ບັດບາຍ ຈ້າສະປອຍ ຈ້າສະປອຍ ລູກໃຜເດ້ ຕະເບິ່ນກັບມັນ ຕະເບິ່ນໄດ້ບໍ່ມີລູກໃຜເລີຍ ລູກໃຜໄປໝົດ ແຕ່ວ່າເຮົາຍ່າງໄປແລ້ວ ໄປໃສເບິດແລ້ວລູກໃຜນະ ລູກໃຜເຂົ້າຍາຊູ ໂອ້ ເຂົ້າເຢຊູ ເອີ ເຂົ້າເຢຊູ ກິນໃຜກິນມັນແລ້ວເນາະ ເອີ ເມຍລະຈ້າເອີຍ ເມຍໂອ້ຍ ເຮົາ ລູກລອຍເຮົາໄປແລ້ວ ລູກລອຍເຮົາໄປແທ້ນັ້ນ ໄປຫາເງິນ. ເອີ ໄປຫາເງິນ ຜູ້ຊາຍນະບໍ່? ຜູ້ຊາຍ ອັນສະເມຍງອະ. ເອີ ສະເມຍງລອຍອະ ໄປແທ້ໄປແລ້ວ ໄປແທ້ຢູ່ເດີມ ຢູ່ລາວພຸ້ນ ໄປຫາເງິນຢູ່ເມືອງພຸ້ນ. ຢູ່ເມືອງ ບາລະຈູນ ບາລະຈູນ ບາລະຈູນ. ເອີ ໂອ້ ບາລະຈູນ ໂອ້ຍ ເຮັດງານໄມ້ວິກບໍ່? ເອີ ໂອ້ ມາແລ້ວ ທາງ ທາງປ່າ ທາງປ່ານັ້ນ ທາງປ່າໄມ້ວິກ. ໂອ້ ທາງປ່ານັ້ນ ຄັນຢູ່ເຮືອນແຮງບໍ່ໄດ້ເງິນແລ້ວ. ຄັນນັ້ນເອີດດົງແຮງເຕັກອະປະເອີຍ. ໂອ້ຍ ເອີດປະ ເຮົາຢາງບອງນະ ເຮົາເຮັດຢາງບອງ. ໂອ້ ເຮັດຢາງບອງ ຢາງບອງ ເອີ ຢາງບອງ. ໃຄແລ້ວມັນໄປຫາເງິນເຫັນ ນະ ວ່າໃຄໆແລ້ວມັນໄປຫາເງິນເຫັນ. ໂອ້ ຫາເງິນຍາກ ໄປຄືອ້າຍໜຶ່ງ ອັນປໍຊ່ວຍປະ ປໍແທ້ ຊ່ວຍປະກໍບໍ່ສູງດອກເງິນນັ້ນນະ. ກໍດີກວ່າຢູ່ເຮືອນ. ເອີ ກໍດີກວ່າຢູ່ເຮືອນ ກໍຢູ່ເຮືອນແຮງບໍ່ໄດ້ເນາະ. ວິຖີຊີວິດ ອັນເນີ້ຍ ແຈ່ວອັນ ແບບເດີມໆ ເດີມດັ່ງເດີມ ໄດ້ສະນະ. ໂອ້ ເສື້ອກະບັງຄັກເນາະ ສະຕຳແຈ່ວເນາະ. ກະສູບເອີຍເນາະ ເດີອະລວຍນະ. ກະສູບນ້ຳຜັກ ນ້ຳຜັກ. ເອົາ ຜັກ ພໍ່ເພິ່ນຢູ່ກັບແມ່ ຢູ່ກັບແມ່ລາວກັບຫຼານ ເນາະ. ບໍ່ມີລູກໃພ້ໄດ້ລະວ່າ ລູກໃພ້ເຂົ້າເຢຊູໄປແລ້ວ. ອັນນີ້ລູກໃພ້ບໍ່ຢູ່ກັບເຮົານັ້ນ. ເອີ ອັນນີ້ລູກໃພ້ ອັນນີ້ ຢູ່ເຮືອນຕ່າງຫາກ ສີ່ຄົນ ລູກເຮົາ ລູກ ຄອບຄົວໃຜມັນແຫຼະເນາະ. ໄປຢາເລີຍ ລູກລອຍບໍ່ ໄປຫາເງິນ ລູກລອຍ ລູກຫຼານ. ບໍ່ທັນໄດ້ສ້າງຄອບຄົວ ຍັງບໍ່ທັນຄົວ. ຕອນນັ້ນເອົາເມຍແທ້ ຕອນ ນັ້ນຍັງບໍ່ທັນເອົາເມຍ. ເອີ ຍັງບໍ່ທັນເອົາເມຍເນາະ ໄປຫາເງິນພຸ້ນນະເນາະ. ແຄ່ນມີລູກໃພ້ນີ້ ລູກໃພ້ຕຳເຂົ້າເດ້ເນາະ. ຄັນເບິ່ນກະມັນ ປາຍ ຄັນເບິ່ນກະມັນ ກະມັນເນີກະກອກເນີ. ເອີ ກະມັນເນີກະກອກ. ເອີ ຄັນເບິ່ນກະມັນ ກະມັນກະກອກ. ເອີນາ ແຕ່ເບິ່ນກະມັນ ເອົາກະມັນ. ແຕ່ບໍ່ມີລູກໃພ້ນີ້ ຂະມັງເນາະ ຂະມັງຕຳເອງແລ້ວບັດນີ້. ເອງເນາະ ລອງນີ້ເອີຍ. ເຮືອນໂຄເພິ່ນ ພີ້ ຍ່າງເຮົາຍ່າງເອາະ ເພິ່ນຊິເພິ່ນນອນຢູ່ພີ້ ມີຈັກປັ່ນໄຟເພິ່ນໄວ້ແລ້ວກໍໄດ້. ອໍ ຢູ່ພີ້ແລ້ວ ເຈົ້ານອນຢູ່ພີ້. ເຈົ້ານອນຢູ່ພີ້. ບໍ່ ນອນຢູ່ພຸ້ນ. ເພິ່ນນອນໃນເຮືອນໃຫຍ່. ເອີ ເຮືອນໃຫຍ່ນະ. ເຈົ້ານອນຢູ່ພຸ້ນ. ເອີ ນອນກັບຫຼານ. ນອນນາຜູ້ດຽວເຮົາ ຜູ້ດຽວ ເຈົ້ານອນຢູ່ພຸ້ນ. ເຖົ້າແລ້ວຈະມັກຍັງເມຍເນາະ ເຖົ້າແລ້ວ. ເອົາ ເມຍເພິ່ນນອນຢູ່ພີ້. ນົມເດືອນແຫ້ງ. ອໍ ເຖົ້າແລ້ວນອນໃຜນອນມັນ. ເມຍລະເບະ ຄັນເຖົ້າເນາະ. ເອີ ເມຍລະເບະ. ໃຫ້ເມຍນອນຢູ່ເຮືອນຄົວ ພໍ່ນອນເຮືອນໃຫຍ່ເນາະ. ເອີ ລາວກໍນອນຢູ່ພີ້. ເມຍກໍເຖົ້າ ເຮົາກໍເຖົ້າ ສະບາຍ ລຸກໜຶ່ງເຂົ້າເນາະ. ເອີ ປາອຽນ ໂຄຍໂດຍຕຣຶບໄປ ເມຍເບະປານໃດ. ໄປຫາກິນຫາຫຍັງ. ແມ່ນອນຢູ່ພີ້ ພໍ່ນອນຢູ່ເຮືອນໃນ ເຮືອນຄົນລະຫຼັງນະ ສອງຜົວເມຍເຂົາເຈົ້າ. ຊື້ແປ້ງໂນ່ເດີ. ຊື້ສະບູ ເຈີສະບູຫຳ. ຂອບໃຈ ຂອບໃຈເດີ ຂອບໃຈ. ຢ້ຽມຢາມຖາມຂ່າວ ຢ້ຽມຢາມຖາມຂ່າວອ້າຍນ້ອງ. ໂອນບ້ານສວນຫຳ ຄູຫຳ ຄູບ້ານສວນ. ດູໜຶ່ງກູຕະເບີດເປາະ. ກູເອົາເມຍນົມ ກູແນ່ ເອົາເມຍນົມນະ. ເອົາເມຍນົມ ເຈົ້າກໍຈະໄດ້ບໍ່ເມຍນົມ? ໂອ້ ເຖົ້າແລ້ວ ຖົມແລ້ວ. ເອີ ເຖົ້າແລ້ວ ພໍແລ້ວເນາະ ເຖົ້າແລ້ວເນາະ. ຜົມຫງອກແລ້ວ ຜົມຫງອກແລ້ວ ຜົມເຮົາ. ໂອ້ ສູບຢານີ້ງວຍຫືດ. ເອີ ງວຍຫືດ ເພິ່ນໄປ ປາບໍ່ໄດ້ເນາະ. ຕະເຕະຕາທາງ ຕະເຕະຕາເຮົາໄກໂອ້ຍ. ຍອມເນາະ ຍອມບໍ່ໄດ້ ເຮົາມາຢູ່ນາງເຮັດເພື່ອເຮັດງານຢູ່ ບໍ່ ນາດອງນາປາ. ຄັນປໍຈູຊະໄລໃນເຄຣນໂດຍກັບເຄຣນເຮີດນີ້ ຈູອິດອາລຳແລະຫຍວງ ຊ່ວຍເຮີດໄດ້ ຈູອິດເຮີດ. ໂອ້ຍ ລືມແລ້ວກໍເຮົາຢູ່ອັນນັ້ນ. ເຮົາຖາມວ່າ ຂ້ອຍຖາມວ່າ ລະຫວ່າງຢາສູບກັບເຂົ້າ ຖ້າວ່າລືມໄປໄຮ່ໄປນາ ຖ້າວ່າລືມຢາສູບກັບລືມເຂົ້ານີ້ ເມື່ອເອົາຢາສູບແລ້ວວ່າ ເຂົ້ານີ້ອົດ ອົດເຂົ້າ ອົດຢາສູບບໍ່ໄດ້. ໄອ້ຄູເອີຍ ຂອບໃຈເດີ. ເອີ ໂດຍ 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 ຊື້ເກືອແປ້ງໂນ່ເດີພໍ່ເດີ. ເອີ ເຈົ້າ. ກະໂຕໃນເດືອກະ ເອີ ເດືອກ ສົ້ມຜັກ. ເອີ ຄັນ ໂອ້ ຄັນແບບນີ້ແລ້ວເນາະ. ຕຳມາໄດ້ ເຂົາເຈົ້າຕຳໃສ່ຄົກ. ໂອ້ ຕຳໃສ່ຄົກກ່ອນ. ອໍ ບໍ່ໄດ້ຄັນໃດ. ໂອ້ ຕາຈ້າແນ່ເນາະ ຕຳໃສ່ຄົກເອົາເນາະ. ຕາຈ້າ ເອີ ແວດເສຍ ໃຄໄດ້ແຕ່ຫາປາສຳບາຍນະຢູ່ນີ້ເນາະ. ເອີ ພໍໄດ້ກິນ. ພຸ້ນເຮືອນລູກຊາຍເນາະ. ຮະ ລູກຊາຍ ລູກຊາຍ. ເອົາ ເຮືອນໃຜຊັ້ນນັ້ນ ດົງເນົາຄື ໃນດົງໃນ ເອີ ຊາຍໃນ ລູກຊາຍລະຫວາ? ເອີ ເອີ ລູກກົກບໍ່? ເອີ ອໍ ໂອ້ຍ ແມ່ນຫຍັງອັນນີ້? ເມຍ ເມຍໜຶ່ງ. ອໍ ລູກຊາຍກັບລູກ ເອີ ລູກອັນລະ ລູກຊາຍກັບລູກໃພ້ຢູ່ພຸ້ນ. ເອີ ລູກຊາຍ ລູກໃພ້ຢູ່ພຸ້ນ. ໂອ້ ຕົວອະລຶກນີ້ເອົາໄວ້ຢູ່ນີ້ເລີຍເນາະ ຕ້ອງເອົາຢູ່ລົດເລີຍ. ດາວຊັ້ນກິໂລຍ. ນີ້ມີລູກໃພ້ນີ້ຍາກເນາະ. ເອີ ຍາກ ເອີ ລູກເອີ ມີຢູ່ລູກໃພ້ຫັ້ນ ເມຍເອີດນຳຫັ້ນ ເມຍເອີດ. ເຂົາກໍກຸ່ມຄອບຄົວເຂົາເອີຍ ເຖົ້າແລ້ວ ວ່າກຸ່ມຄອບຄົວເພື່ອມັນແລ້ວເຂົາກໍເນາະ. ແຍກຄອບຄົວແລ້ວຕ້ອງໄດ້ຫາຢູ່ຫາກິນ ຕ່າງໃຜຕ່າງມັນ ຕ່າງຄົນຕ່າງຫາກິນ. ເຮັດນາໄດ້ເຮັດນຳກັນບໍ່ ຕາປະເນີຍບໍ່ ຕາເນຍ? ໂອ້ ເຈົ້າເຮັດກັບສອງເຖົ້ານີ້. ບາລະ ບາລຳເຈີຍະ. ບາລຳເຈີຍະ. ໄລ່ຕາສະໄລໄລ່ ເປີຈຸງ ຫາເງິນ ຊ່ວຍປະ. ອໍ ເຮັດນຳກັນກັບລູກຊາຍຜູ້ໂສດນະ. ອັນກັບຕາກ້ອງ. ອໍ ເຮັດນຳກັນກັບລູກຊາຍລາ ຖ້າລູກໃຜລາພຸ້ນແຫຼະເນາະ. ອັນນັ້ນກີອິດລະກ້ວຍພຸ້ນແຫຼະ ຢູ່ນຳກັນບັດນີ້ ຈັ່ງໄດ້ລູກໃຜນະ. ແນວດັງອັນໄອ້ຜູ້ຕະດັງເທ. ຈັກລາວຊິໄດ້ເມຍຈັກບໍ່ເນາະ. ຕອນນີ້ນີ້ ຜູ້ເຖົ້າຍັງເຮັດວຽກ ຕັກນ້ຳ ໜຶ້ງເຂົ້າ ເຮັດນາ. ໄອ້ ຫອຍໄຫຼລະກູດັງໄອ້ຫອຍໄຫຼ. ເປັນຜູ້ບ່າວແລ້ວເນາະ. ຕິດຕາມນຳ ປັນຕິດຕາມນຳ. ໄປຫາເງິນ ລູກຊາຍລາວລາວໄປຫາເງິນ. ລູກຊາຍລາວກໍຫຼາຍຢູ່ ແຕ່ວ່າຍ້າຍອອກແຕ່ເຮືອນແລ້ວ ແຍກ ແມ່ນ ແຍກຄອບຄົວເພື່ອມັນ. ອອກພຸ້ນລະ ອອກໄປຕັ້ງເຮືອນຢູ່ພຸ້ນຜູ້ໜຶ່ງ ຢູ່ກັບລູກໃຜລາວຢູ່ພຸ້ນລະ ກັບຫຼານ ຄອບຄົວລູກຊາຍລາວຢູ່ພຸ້ນ. ລູກສາວກໍເມືອ ໄດ້ຈັກຄົນແລ້ວລູກສາວ? ກະຢາກຊິລຳກ່ອນ ຄືກະຊ່ວຍ ໄປເອົາຜົວເບິດເນາະ. ໄປລຳ ໄປລຳ. ໄອ້ເຕົ້າ ມີໃຊ່ໄໝ? ຜູ້ຍິງລະ ຜູ້ຍິງສາມຄົນ. ຄັບ ເມືອເຮືອນຜົວເບິດເນາະ. ເມືອເຮືອນຜົວ ຊ່ວຍກະຢາກ. ຊ່ວຍກະຢາກ. ເມືອເຮືອນຜົວ ໄປຢູ່ເຮືອນຜົວເບິດນະ. ເມືອເຮືອນຜົວ. ຊ່ວຍກະຢາກ ເອົາຄຸ. ຢູ່ສອງເຖົ້າຕາມລຳພັງ. ຄົກກະຫາດເຮັດແລ້ວເນາະ ຕະປັນກະເນາະ ດູດນຳຕະປັນ ດູດນຳມາໜ້ອຍ. ຈົນໄດ້ເອົາໂຍມເອົາໄປເລີຍມາຕາບແລ້ວ. ດູດນຳຕະປັນ ດູດນຳ. ຄົກກະຂາດແລ້ວ. ຫຼາຍປີເດ້ ຫຼາຍປີແລ້ວ. ໝາກໍກິນຄັບ ໝາກໍຈ້າເປີ້ລຶກນີ້. ອັນນີ້ເຂົ້ານາເນາະ. ເຂົ້ານາ ເຂົ້ານານີ້. ເຂົ້ານາ. ເຮັດວຽກຕອນເຖົ້າ ສາເຫດກໍຄື ນີ້ມີລູກໃຜ ລູກໃຜ ຍັງບໍ່ທັນໄດ້ລູກໃຜຢູ່ກັບນະ. ແຕ່ເບິ່ງກະມັນນະ. ລູກຊາຍກໍມີຢູ່ຫັ້ນ ຍ້າຍຄອບຄົວແລ້ວ. ຊ່ວຍເອົາບັ້ງເບິ່ມເລີຍເນາະ ຫາກິນເອງແລ້ວ. ຖ້າວ່າມີລູກໃຜນີ້ ລູກໃຜຈະເປັນຜູ້ຕຳເຂົ້າ ຫາໂຫຼ ຫາຟືນ ພາລະເຮືອນທຸກຢ່າງຈະຕົກລູກເຂີຍນີ້ຮັບຜິດຊອບ. ຄັນເຮົາລູກເຂີຍແຍກຄອບຄົວ ລູກຊາຍແຍກຄອບຄົວແລ້ວກໍແລ້ວ ຄືທຸກຄົນໄດ້ເຫັນນີ້ແຫຼະ. ອັນນີ້ຄືຕ້ອງໃຊ້ຄຳວ່າລຳບາກແດ່. ລຳບາກເອີຍ. ຖ້າວ່າຜູ້ເລີ່ມມີລູກຜູ້ຍິງນະ ຖ້າວ່າຜູ້ເລີ່ມມີລູກຜູ້ຊາຍນີ້ແຮ່ງເຕັກລຳບາກ. ລຳບາກ. ມີລູກສາວຜູ້ດຽວກໍເຂົາແຕ່ງເມືອເຮືອນຜົວໄດ້ແລ້ວ ກໍເລີຍພໍ່ແມ່ນີ້ກໍໄດ້ເຮັດວຽກຕອນເຖົ້ານະ. ເລົ່າເລື່ອງສູ່ຟັງ. ສະອອນໝູເຫັດເປັດໄກ່ເຂົາເຈົ້າຫຼາຍນະ ສີແຊວໆ ຍາມແລງໆ. ມີໂຮສວນກ້ວຍສວນອ້ອຍເຂົາເຈົ້າ ປູກໄມ້ກິນໝາກກໍຫາກໍເລີ່ມປູກ ເພາະວ່າບ້ານສົບລູໃນຊົນເບິ່ງນີ້ນີ້ ເປັນໝູ່ບ້ານທີ່ວ່າຕັ້ງໃໝ່. ສັງເກດເຫັນກໍຄືມີຕົ້ນໄມ້ກິນໝາກ ບ້ານເປັນໝູ່ບ້ານທີ່ເປັນເຕີດ ຕັ້ງຢູ່ຕາມໂນນພູນະ. ອັນນີ້ຈະເປັນເຮືອນຜູ້ສາວນອນ ເຮືອນຜູ້ຍິງ ຜູ້ແຊຜູ້ສາວນອນຢູ່ນີ້ແຫຼະ. ຕອນນີ້ເຂົາຍັງບໍ່ທັນມາແຕ່ຖາງໄຮ່ນະ ຜູ້ສາວທີນີ້ສີ່ຫ້າຄົນແຫຼະ ຢູ່ຊົນເບິ່ງນີ້ເຂົາຈະມານອນຢູ່ນີ້. ອັນນີ້ເຂົາເອີ້ນວ່າບ້ານສາວໂສດ. ເຮັດຢູ່ເຮັດກິນຢູ່ນີ້ ເຮືອນຄົວ ຈະເຫັນເປັນເຮືອນຄູ່ແຝດຕິດກັນ.